ສອງອ້າຍນ້ອງນີ້ແມ່ນຜູ້ໃດເອື້ອຍ ແມ່ນຜູ້ໃດນ້ອງ ຄືກັນເນາະ. ໂອ້ ຄືກັນເລີຍເນາະ ງາມກໍງາມຄືກັນລະໄດ໋ທຸກຄົນ ສິ້ນກໍສິ້ນຄືກັນ. ອັນນີ້ເປັນສາວວົງ ສາວວົງເຈົ້າອາຍຸຈັກປີສາວວົງ? 19 ແລ້ວ. 19 ແລ້ວ. ສ່ວນສາວລີເດ້? 15. ໂອ້ ໂອກາດ ມັນມີຜົວແລ້ວບໍ່? ຄືນຸ່ງສິ້ນຊະ ເຂົາວ່າຜູ້ສາວຕ້ອງນຸ່ງ ມື້ນີ້ກໍຄືຢູ່ເຮືອນຂອງນ້ອງ ເຂົາເຈົ້າເຮັດຫຍັງນ້ອງ? ເຮັດຮີດບໍ່? ເຮັດງານເຍົາ. ໂອ້ ເຮັດງານເຍົາທຸກຄົນ. ເຈົ້າເອງນີ້ເນາະ. ໂດຍ. ໂສດຢູ່ບໍ່ນີ້? ໂສດເດີ. ໂສດ ໂສດຈັກເປີເຊັນເນາະ? ອັນນີ້ເປັນໝໍ້ເດ້ພີ່ນ້ອງ ເປັນໝໍ້ຕະກູນໃນເຂດໝູ່ບ້ານເຮົາ. ນີ້ປະເພນີບ້ານເຮົາທຸກຄົນ. ຫຍັງນ້ອງ? ຜັດອາງໍ. ຜັດອາງໍ. ໂອ້ ຮ່ວມງານເຍົາໃນເຮືອນຂອງສາວວົງນະທຸກຄົນ. ເປັນເຊຟແລ້ວເຈົ້າເນາະ. ແຕ່ງກິນ ເປັນເດັກເສີບ. ເດັກເສີບ. ຜັກອີເລີດ. ຜັກອີເລີດ ພາສາບ້ານເຈົ້າເດ້? ຢ່າເວົ້າອີ ຜັກນາງເລີດວ່ານີ້. ເຄີຍແລ້ວ. ຜັກສະຫຼອດ. ຜັກສະຫຼອດ. ສະບາຍດີ. ຊື່ວ່າຈັ່ງໃດນ້ອງ? ສະຫວັນ. ສະຫວັນ. ສາວສະຫວັນນະເຂດ. ໂດຍ. ແຕ່ຢູ່ເມືອງນອງເນາະ. ໂດຍ. ອາຍຸຈັກປີແລ້ວເຈົ້າ? 15. 15 ປີ. ອໍ ນ້ອງຍັງເຂົ້າໂຮງຮຽນບໍ່? ບໍ່. ບໍ່ໄດ້ຮຽນແລ້ວ. ອອກໂຮງຮຽນແລ້ວບໍ່? ນ້ອງຮຽນຈົບຫ້ອງໃດ? ປ.5. ໂອ້ ຮຽນຈົບ ປ.5 ອອກເລີຍ. ເປັນຈັ່ງໃດ ຍັງໂສດຍັງຊິງຢູ່ບໍ່? ຍັງໂສດ. ມື້ນີ້ມານ້ອງກັບມາຊ່ອຍວຽກຫຼືວ່າຈັ່ງໃດ? ບໍ່. ມາຫຼິ້ນ. ກະແລັມ. ອໍ ໄປຂາຍກະແລັມ. ຢູ່ໃສກະແລັມນ້ອງ? ເບິ່ງ. ໂອ້ ນ້ອງຂາຍກະແລັມເນາະທຸກຄົນເດ້. ເອົາ ນີ້ລະສາວໂສດພີ່ນ້ອງ ຂາຍກະແລັມ. ກ້ອນໜຶ່ງເທົ່າໃດນ້ອງ? ກ້ອນໜຶ່ງເທົ່າໃດ? 2000. 2000. ມີເວລາວ່າງອ້າຍກະມາຢ້ຽມມາຢາມໄດ້ບໍ່ນ້ອງ? ໄດ້ບໍ່? ໄດ້ເນາະ ເຮືອນເຈົ້າເນາະ. ບາຍບາຍ FC ນີ້ເດີ. ບາຍບາຍ. ບາຍບາຍ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີບັນຍາກາດຍາມຕອນເຊົ້າ. ມື້ນີ້ບອມຕາກະຊິພາທຸກຄົນໄດ້ຮັບຊົມປະເພນີບ້ານເຮົາ. ມື້ນີ້ເປັນມື້ງານເຍົາ ເຍົາຜີກະຈານພີ່ນ້ອງ. ອັນນີ້ຄືຕະກູນໝໍ້ນະ ຕະກູນໝໍ້ກຳລັງຊິເຍົາເວທີ ຕາມປະເພນີບ້ານເຮົາ ຮີດ 12 ຄອງ 10 15 ຂອງທຸກຄົນ. ສິ່ງທີ່ເຮົາປະບໍ່ໄດ້ ຕ້ອງມີກອງມີຄ້ອງໄປພໍ້ເດ້ພີ່ນ້ອງ ເຫັນບໍ່? ບາງຄົນກໍຕີກອງ ບາງຄົນກໍຕີຄ້ອງ. ອັນນີ້ຄືຕະກູນໝໍ້ມາເຍົາພີ່ນ້ອງ ແລ້ວກະມີງົວໂຕໜຶ່ງຢູ່ເທິງຫົວ ກໍຄືເຮົາເອົາໄວ້ສິ້ນ ແລ້ວກະເສື້ອພີ່ນ້ອງ. ມີແຕ່ສິ້ນຜູ້ຍິງນີ້ພີ່ນ້ອງ ເຫັນບໍ່? ສິ້ນເອກະລັກຂອງຊົນເຜົ່າມົ້ງກອງ. ອັນນີ້ເຂົາເຈົ້າເຍົາແຕ່ມື້ຄືນນີ້ກໍຍັງບໍ່ທັນໄດ້ແລ້ວເດ້. ອັນນີ້ກໍຄືຮອດເວລາຍາມເຊົ້າ ເວລາ 8 ໂມງພີ່ນ້ອງ 9 ໂມງ ແລ້ວກໍອີກປະມານ 10 ໂມງກັບ 11 ເຂົາເຈົ້າກໍມາເຍົາທຳພິທີເຍົາຜີກະຈານເດີທຸກຄົນ. ເອກະລັກຂອງຕະກູນໝໍ້ບ້ານເຮົາ ຕ້ອງມີເຄື່ອງຂອງມີຫຼາຍຢ່າງທຸກຄົນ ເຫັນບໍ່? ນີ້ ອັນນີ້ເປັນໝໍ້ເດ້ພີ່ນ້ອງ ເປັນໝໍ້ຕະກູນໃນເຂດໝູ່ບ້ານເຮົາ ມີແຕ່ລາວຜູ້ດຽວເດ້ພີ່ນ້ອງ. ເວລາເຍົາຜີບໍ່ ເຍົາຜີກະຈານບໍ່ ຕ້ອງລາວຜູ້ດຽວເດ້ພີ່ນ້ອງ ເພາະວ່າລາວກໍໃສ່ມີຫຼາຍແນວ ມີຮອຍທຸກຮອຍເລີຍທຸກຄົນ. ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 10 15 ມົ້ງກອງເດີພີ່ນ້ອງ. ອັນນີ້ຄືສາວລີ ທາງພຸ້ນຊື່ວ່າຈັ່ງໃດເອື້ອຍເຈົ້ານະ? ສາວວົງ. ໂອ້ ສາວວົງ ສາວລີ ມາພີ້ກ່ອນສາວວົງ ມານີ້ກ່ອນ. ນີ້ ອັນນີ້ເປັນສອງສາວ ສອງອ້າຍນ້ອງທຸກຄົນ. ຮັບສາຍງານນີ້ດົນແລ້ວບໍ່? ສອງອ້າຍນ້ອງນີ້ແມ່ນຜູ້ໃດເອື້ອຍ ແມ່ນຜູ້ໃດນ້ອງ? ຄືກັນເນາະ. ໂອ້ ຄືກັນເລີຍເນາະ ງາມກໍງາມຄືກັນລະໄດ໋ທຸກຄົນ ສິ້ນກໍສິ້ນຄືກັນ. ອັນນີ້ເປັນສາວວົງ ສາວວົງເຈົ້າອາຍຸຈັກປີສາວວົງ? 19 ແລ້ວ. 19 ແລ້ວ. ສ່ວນສາວລີເດ້? 15. ໂອ້ ໂອກາດ ມັນມີຜົວແລ້ວບໍ່? ຄືນຸ່ງສິ້ນຊະ ເຂົາວ່າຜູ້ສາວຕ້ອງນຸ່ງ. ມື້ນີ້ກໍຄືຢູ່ເຮືອນຂອງນ້ອງ ເຂົາເຈົ້າເຮັດຫຍັງນ້ອງ? ເຮັດຮີດບໍ່? ເຮັດງານເຍົາ. ໂອ້ ເຮັດງານເຍົາທຸກຄົນ. ເຈົ້າເອງນີ້ເນາະ. ໂດຍ. ສອງອ້າຍນ້ອງກໍບໍ່ໄດ້ໄປເຮັດງານເລີຍບໍ່? ບໍ່ ພັກ. ພັກເນາະ. ໂອ້ ຖ້າມີເວລາວ່າງໆມື້ໜ້າ ອ້າຍກໍມາຢ້ຽມມາຢາມໄດ້ເນາະ. ສຳເລັດ 11 ງາມອີ່ຫຼີ ພີ່ນ້ອງ. ສາວສວຍບ້ານປ່າ ສອງອ້າຍນ້ອງໜ້າຮັກຫຼາຍເດີທຸກຄົນ ເຫັນບໍ່? ເລືອກຜູ້ໃດໃຈກະເຈັບ ຢາກໄດ້ເອື້ອຍຊິໄດ້ນ້ອງ ຢາກໄດ້ນ້ອງຊິໄດ້ເອື້ອຍເດີທຸກຄົນ. ຍັງໂສດຢູ່ບໍ່ນີ້? ໂສດເດີ. ໂສດ ໂສດຈັກເປີເຊັນເນາະ? 100 ເປີເຊັນເລີຍ. ອັນນີ້ກໍຄືສາວລີ ສາວວົງ ສາວພົງສາລີ. ສາວຜົ້ງສາລີ. ເດີນຍອດຊື່ໆ. ບໍ່ໄດ້ນອນແລ້ວມື້ຄືນນີ້ເນາະ ເຮືອນເຈົ້າເອງເນາະ ເປັນເຈົ້າພາບ ໄດ້ນອນຢູ່ບໍ່? ບໍ່ໄດ້ຍິນລາວໃຫ້ແຂກບໍ່? ບໍ່. ບໍ່ຄືແຖວຊົນເຜົ່າໂຕຍເນາະ. ຄືວ່າຢູ່ຈົນແຈ້ງ ຮັບແຂກ ຍິນລາວໃຫ້ແຂກບໍ່ເນາະ ແຖວນີ້ເນາະ. ອັນນີ້ກໍຄືເອກະລັກຂອງຊົນເຜົ່າມົ້ງກອງເດ້. ຄັນເອົາຜົວຕ້ອງນຸ່ງສິ້ນແບບນີ້ເດ້. ຂະໜາດນ້ອງເຮັດຢູ່ເຮືອນຢູ່ຊານ ນ້ອງກໍນຸ່ງຊົງບໍ່ໄດ້ເນາະ. ມັນເປັນຕາມປະເພນີບ້ານເຮົາທຸກຄົນ. ສອງອ້າຍນ້ອງກໍເລີຍນຸ່ງສິ້ນ ນຸ່ງຊົງບໍ່ໄດ້ເນາະ ນຸ່ງຊົງບໍ່ໄດ້. ແມ່ນ. ຕາມຮີດປະເພນີເຮົາ. ໂອ້ ໂດຍ ໂດຍ ໂດຍ. ເອົາ ສົມມຸດວ່າຄັນມີຜູ້ບ່າວຢາກຈີບ ຈີບໄດ້ບໍ່? ຊື່ວ່າຈັ່ງໃດເນາະ ເຟສເຈົ້າ ສາວວົງ? ມີແມ່ພໍເລີຍ ແມ່ລໍໄຂ່. ນີ້ ສາວລີເດ້ ແນວໃດຊື່ເຟສເຈົ້າ? ອໍ ເອົາ ຖ້າຜູ້ໃດຢາກຕິດຕໍ່ນ້ອງ ຢາກສາມາດທັກຫານ້ອງ ກໍສາມາດທັກຫາໄດ້ເນາະ. ເພາະວ່າບອມຕາກະດົນໆບໍ່ໄດ້ໄປຢ້ຽມໄປຢາມນ້ອງ. ຖ້າໂອກາດໜ້າ ບອມຕາກະຊິອັບເດດວິຖີຊີວິດນ້ອງໆສອງຄົນ ເປັນໝູ່ບ້ານ ບ່າວບອມຕາເອງເດີທຸກຄົນ ເປັນໝູ່ບ້ານຊົນນະບົດລາວພີ່ນ້ອງ ບ້ານປູນຍາງ ເມືອງນອງ. ຊົນເຜົ່ານີ້ກະເປັນຊົນເຜົ່າມົ້ງກອງພີ່ນ້ອງ ກໍຄືນ້ອງກະນຸ່ງສິ້ນຊົນເຜົ່າມົ້ງກອງເລີຍ ງາມແບບທຳມະຊາດພີ່ນ້ອງ. ຊົນເຜົ່ານີ້ເນາະ. ແມ່ນ. ຂ້ອຍເຫັນແຕ່ມີຄົນລະຫວ່າງງານດອງນີ້ ເຮັດງານໃຫຍ່ຂະໜາດ ງົວໂຕໜຶ່ງເລີຍທຸກຄົນ ແບ້ໂຕໜຶ່ງ ມີໝູມີຫຍັງນະ ມີໄກ່. ຖ້າເປັນງານດອງຈະເຮັດໃຫຍ່ກວ່ານີ້ເລີຍເນາະ. ຢ້ານບໍ່ມີໃຜເອົາຕິ. ມີດອກ. ເອົາ ຄັນຖ້າມີ ສົນໃຈເຈົ້າຊິເອົາບໍ່? ເອົາ. ເອົາເນາະ. ຢາກໄດ້ອາຍຸປະມານໃດ? ອາຍຸປະມານເທົ່າໃດ? ອາຍຸໃຜວະ? ອາຍຸນ້ອງບໍ່? ອາຍຸຜູ້ບ່າວທີ່ນ້ອງຢາກເອົາ. ສົມມຸດວ່າຄັນມີຜູ້ບ່າວຢາກຈີບນ້ອງ ອາຍຸເທົ່າໃດນ້ອງຊິເອົາ? ສ່ຳໃດກໍເອົາເບິດ. ສ່ຳໃດກໍເອົາເບິດ. ໂອ້ ໃຫ້ໝາກ 10 ເລີຍ. 5 ປີກໍເອົາ. ສ່ຳໃດກໍເອົາເບິດ. ເອີ ບໍ່ວ່າຈະເປັນໜຸ່ມລາວໜຸ່ມໄທ ເອົາໄດ້ເບິດ. ອໍ ເອົາ ພີ່ນ້ອງ ເພິ່ນວ່າບໍ່ກ່ຽວເລື່ອງອາຍຸເນາະ ອັນນັ້ນວ່າໃຫ້ດຽວໃຈດຽວກໍພໍ ເພິ່ນວ່າ ພີ່ນ້ອງເອີຍ. ໃຈບໍ່ກ່ຽວຫຍັງ. ນີ້ ຄ່າດອງນີ້ແພງຢູ່ບໍ່? ຄ່າດອງບໍ່? ບໍ່ແພງ. ປະມານເທົ່າໃດຄ່າດອງ? 10-20 ລ້ານກໍເອົາໄດ້. 10-20 ລ້ານເອົາໄດ້. ກໍຄືເອື້ອຍຂອງນ້ອງນີ້ເອົາຜົວແລ້ວບໍ່? ເຂົາທີມຍັງລົງມາ. ເອື້ອຍຂອງນ້ອງເອົາຜົວແລ້ວ. ໂອ້ ຄ່າດອງເທົ່າໃດເອື້ອຍເຈົ້ານ້ອງ? ບໍ່ມີຮອດຄ່າດອງ. ບໍ່ມີຮອດຄ່າດອງເລີຍ. ບໍ່ມີຄ່າດອງ. ເອົາ ພີ່ນ້ອງ ກໍຄືຜູ້ເອື້ອຍ 20 ລ້ານ ຜູ້ນ້ອງ 10 ລ້ານເນາະ. ບໍ່ ເອົາຜົວຢູ່ໃສ? ຢູ່ອາຕານ. ໂອ້ ຢູ່ບ້ານປະຕຸຍອາຕານ. ເອົາຕິດໜີ້ບໍ່? ໜີ້ຕາມຜູ້ບ່າວ. ອໍ ແລ້ວກໍມາໄດ້ຄ່າດອງນຳເຂົາ. ໂອ້ ບໍ່ແມ່ນໜີ້ຕາມ ມັນຄືໄປຢູ່ນຳເຂົາ. ໄປຊູ້ບໍ່? ເອີ ໄປຊູ້ຜົວ ໄປຊູ້ ຢູ່ນຳຜົວ ໄປຊູ້ຜູ້ຊາຍເນາະ. ແມ່ນ. ຄັນວ່າໜີ້ຕາມແລ້ວຖືວ່າບໍ່ຮູ້ຈັກກົ້ນຈັກຫົວເລີຍ ຈັກໄປຢູ່ໃນໃສ ອັນນັ້ນຄືໄປນຳຜົວ ໄປຢູ່ນຳຜົວ. ໄປຢູ່ນຳຜົວ. ເອົາ ທາງນັ້ນບໍ່ມີເງິນແຕ່ງເນາະ. ສົມມຸດວ່ານ້ອງນີ້ ຄັນມີຜູ້ບ່າວມັກຮັກນ້ອງນີ້ ນ້ອງກໍໄປສູ່ຜູ້ບ່າວຄືກັນບໍ່ ຫຼືວ່າຈັ່ງໃດ ຫຼືວ່າໃຫ້ຢູ່ບ້ານເຮົາ? ເອົ້າ ນ້ອງຢູ່ເຮືອນນ້ອງຍັງມີຈັກຄົນຜູ້ສາວ? ຍັງເຫຼືອສອງຄົນນີ້ບໍ່? ແມ່ນ ຍັງເຫຼືອສອງຄົນ. ໂອ້ ອັນນີ້ເປັນລູກສາວຫຼ້າ. ແມ່ນ. ໂອ້ ອັນນີ້ລູກສາວກາງ. ເອົາ ພີ່ນ້ອງ ຖ້າຜູ້ໃດມັກກໍສາມາດທັກຫານ້ອງໄດ້. ອັນນີ້ຄືສາວວາລີ ອັນນີ້ຄືສາວວົງ ພົງສາລີ ວົງສະຫວັນ. ເອົາ ອັນນີ້ລະພີ່ນ້ອງ ບອມຕາກະໄດ້ຖ່າຍຕອນນັ້ນກັບທີມງານເຮົາສາມຄົນ. ມື້ນີ້ກະບອມຕາກະອັບເດດໃຫ້ FC ໄດ້ຮັບຊົມ ໝູ່ບ້ານນ້ອງ ຫຼືວ່າເຮືອນຂອງນ້ອງ. ມື້ນີ້ກະເຮັດຈຳຮີດເນາະ ງານເຍົາທຸກຄົນ ງານເຍົາຜີກະຈາໃນຊົນນະບົດບ້ານເຮົາ ເພາະວ່າຢູ່ທາງເຮືອນເຂົາເຈົ້າກຳລັງເຍົາ ກໍຄືນ້ອງໆກະຕ້ອນຮັບແຂກເດ້ ສອງອ້າຍນ້ອງພີ່ນ້ອງເອີຍ ໄປໃສກະໄປນຳກັນ ບໍ່ປະກັນ. ມື້ນີ້ກະເປັນມື້ສຸດທ້າຍບໍ່ນ້ອງ? ໂອ້ ງານເຍົາມື້ນີ້ຢູ່ເຮືອນຂອງນ້ອງເຂົາເຈົ້າເອົາຫຍັງແດ່ນ້ອງ? ມີງົວ ມີແບ້ ມີໝູພ້ອມ. ໂອ້ ສະແດງວ່າຢູ່ເຮືອນນ້ອງມື້ນີ້ກະເບິດຫຼາຍລ້ານເນາະ. ແມ່ນ. ກວ່າເຮັດງານດອງເນາະ. ແມ່ນ. ໂອ້ ທຸກຄົນເອີຍ ນີ້ລະພີ່ນ້ອງ. ເອົາ ບາຍບາຍເດີນ້ອງ ໄປຊ່ອຍວຽກເຂົາເຈົ້າກ່ອນ. ບາຍບາຍ. ນີ້ພີ່ນ້ອງ ອັນນີ້ຄືສາວວົງເດີທຸກຄົນ ສາວສວຍບ້ານປ່າ. ເພາະວ່າຢູ່ທາງພີ້ກໍຄືຊາວບ້ານເຮົາກໍກຳລັງຊິເຮັດຊີ້ນໝູ ຊີ້ນງົວເດີທຸກຄົນ ເປັນຕາມປະເພນີບ້ານເຮົາ. ອັນນີ້ເຂົາເຈົ້າກໍມາແບ່ງເປັນຜູດ ແຕ່ລະຫຼັງຄາເຮືອນ ແຕ່ລະຄອບຄົວເດ້. ອັນນີ້ກໍຄືຊາວບ້ານເຮົາກໍເຂົາເຈົ້າກໍບໍ່ຖິ້ມບໍ່ປະ ພີ່ນ້ອງເຫັນບໍ່? ເຂົາເຈົ້າກໍມາເຮັດເປັນຜູດ ເປັນຜູດ ເປັນຜູດ ເພາະວ່າເຮືອນບ້ານຂອງບ່າວຕາກໍປະມານ 60 ຫຼັງຄາເຮືອນ ເຂົາເຈົ້າຕ້ອງເຮັດ 60 ປາຍຜູດຄືກັນເດີທຸກຄົນ. ບັນຍາກາດໃນໝູ່ບ້ານເຮົາ ອັນນີ້ຈະເປັນເຮືອນຂອງສາວວົງກັບສາວເລເດ້. ເຂົາເຈົ້າກໍຢູ່ເຮືອນ ເຂົາເຈົ້າກໍກຳລັງຊິຈຳພິທີພີ່ນ້ອງ ໝໍ້ເຍົາຕະກູນໝໍ້ບ້ານເຮົາ ຕ້ອງແບບນີ້ເດີທຸກຄົນເດ້. ບ່າວຕາກໍຊິຖ່າຍຕອນແລກໆພີ່ນ້ອງ ເພາະວ່າຢູ່ທາງພຸ້ນກໍຄືເຂົາເຈົ້າກໍເປັນຂາຍເຄື່ອງຂອງເລັກໆນ້ອຍໆ ໃນເຂດຊົນນະບົດບ້ານເຮົາເດີທຸກຄົນ. ມື້ນີ້ກໍເປັນມື້ງານເຍົາຂອງຊົນເຜົ່າບຣູບ້ານເຮົາເດີພີ່ນ້ອງ. ຊາວບ້ານເຮົາກໍປະມານຊ່ຳນີ້ພີ່ນ້ອງ ຢູ່ຕາມປ່າຕາມດົງເຂດຊົນນະບົດຊົນເຜົ່າບຣູເມືອງກອງ. ເອກະລັກຂອງຊົນເຜົ່າເມືອງກອງບ້ານເຮົາ ເວລາເຮົາເຮັດຮີດງານເຍົາບໍ ງານອີ່ຫຍັງຕ່າງໆ ຈຳພີຫຍັງຕ່າງໆ ອັນນີ້ເປັນຫຼັກສຳຄັນທີ່ສຸດເດີທຸກຄົນ. ເຫັນບໍ່ ເອກະລັກບ້ານເຮົາ ເຮົາຕ້ອງສານກະຕ່ານ້ອຍໆ ອັນນີ້ເປັນຫຼັກ ເຂົາເຈົ້າກໍຊິມາມັດ ງົວພີ່ນ້ອງ ຫຼັກໃຫຍ່ບໍ່ພີ່ນ້ອງ. ທາງນີ້ກໍຈະເປັນມີແບ້ເດ້ ມີແບ້ໜຶ່ງໂຕ ມີແບ້ໜຶ່ງໂຕ ຕ້ອງເປັນຫຼັກນ້ອຍໆ ພີ່ນ້ອງ ປະເພນີບ້ານເຮົາ. ຖ້າເຮົາບໍ່ເຮັດໂຕນີ້ ເຮົາກະຊິຈຳຮີດມັນກະບໍ່ວິດເດີທຸກຄົນ. ປະເພນີບ້ານເຮົາ ຮີດ 12 ຄອງ 14 ເຮືອນຂອງສາວວົງກັບສາວລີ ມື້ນີ້ເຂົາເຈົ້າກະຊິເອົາ ມີງົວໜຶ່ງໂຕ ມີແບ້ໜຶ່ງໂຕ ເພາະວ່າໝູໄກ່ເຂົາເຈົ້າກໍຕ້ອງບໍ່ ເຂົາເຈົ້າເຮັດຫຼັກບໍ່ໄດ້ພີ່ນ້ອງ ມີແຕ່ຈຳຮີດຢູ່ເຮືອນຢູ່ຊານພີ່ນ້ອງ ປະເພນີບ້ານເຮົາແບບນີ້ທຸກຄົນ. ອັນນີ້ເປັນຮ້ານແມ່ຄ້າເຊເວັ່ນໃນເຂດຊົນນະບົດບ້ານເຮົາ ເວລາເຮັດງານອີ່ຫຍັງຕ່າງໆ ເຂົາເຈົ້າຕ້ອງຂາຍແບບນີ້ແຫຼະພີ່ນ້ອງ. ບ້ານເຮົາກະມັນຈະເປັນຄືຢູ່ໃນເມືອງທຸກຄົນ ເຂດຊົນນະບົດລາວເດ້ ຊົນເຜົ່າບຣູມັງກອງທຸກຄົນ. ມັງກອງເຮົານີ້ເຄີຍເຮັດລາບແບບນີ້ທຸກຄົນ ເຮັດຊີ້ນປະເພດປາ ເຮັດລາບໜຽວແບບນີ້. ໂອ້ ທາງນັ້ນຂອງແທ້ເນາະ ຢູ່ທາງຫຼັງນະ. ທາງນີ້ກໍຄືເຈົ້າພາບເຮືອນພີ່ນ້ອງ ເຂົາເຈົ້າກໍກຳລັງຊິພາບລາບມັນມູນແບບຕ້ອນຮັບສາວໝູ່ບ້ານມາຮ່ວມງານເຍົາມື້ນີ້ ມັນເປັນຕາມປະເພນີບ້ານເຮົາເດ້. ບໍ່ແມ່ນເຂີຍບໍ່? ຄິດວ່າເອົາເຂີຍຄືຊົນເຜົ່າຜູ້ໄທຫາ ບໍ່ແມ່ນເນາະ ຜູ້ເຮັດກິນນີ້ນະ. ມັນເປັນອ້າຍນ້ອງກັນອັນນີ້. ເອີ ເປັນອ້າຍນ້ອງກັນມາຊ່ວຍກັນ. ເອີ ເຂີຍເດ້ຊະ ອາຍາເຂີຍຢູ່ທາງໃດ? ພຸ້ນ ຢູ່ເທິງ ຢູ່ເທິງ ເປັນອາຍາເຂີຍເນາະ. ໂອ້ ອັນນີ້ຄືປະເພນີຊົນເຜົ່າຂອງບ້ານເຮົາທຸກຄົນ. ອັນນີ້ມັນກໍຈະຊິເຮັດລາບ ຊົນເຜົ່າຜູ້ໄທບ້ານເຮົານີ້ໃຊ້ເຂີຍແຫຼະ ເຮັດງານທຸກຢ່າງນີ້ມີແຕ່ເຂີຍແຫຼະ. ນີ້ປະເພນີບ້ານເຮົາທຸກຄົນ. ທາງນີ້ຄືເຂົາເຈົ້າກະມາຕີກ້ອງຕີຂອງໄປພ້ອມເດ້ ມັນເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງເນາະທຸກຄົນ. ເຫັນບໍ່? ອັນນີ້ຄືຊາວບ້ານພີ່ນ້ອງ. ທາງພຸ້ນກໍຄືຕະກຸນໝໍ້ ຕະກຸນໝໍ້ກຳລັງຊິເຍົາພີ່ນ້ອງເອີຍ ແບບປະເພນີບ້ານເຮົາ ເຮົາຕ້ອງຕີກ້ອງຕີຂອງໄປພ້ອມເດີພີ່ນ້ອງ. ອັນນີ້ຄືຊາວບ້ານເດ້ ຊາວບ້ານເຂົາເຈົ້າກະມາຮ່ວມງານເຍົາມື້ນີ້ ກໍຄືເຂົາເຈົ້າກໍຕ້ອງຍໍເຫຼົ້າໃຫ້ຊາວບ້ານເຢັນພີ່ນ້ອງ. ຢູ່ທາງພຸ້ນກໍຄືຕະກຸນໝໍ້ນະ ຕະກຸນໝໍ້ສອງຄົນພີ່ນ້ອງ ເຫັນບໍ່? ເຂົາເຈົ້າກຳລັງຊິທຳພິທີ ໃກ້ຊິແລ້ວເດີທຸກຄົນ. ທາງນີ້ເຂົາເຈົ້າກຳລັງຕີກ້ອງຕີຂອງໄປພ້ອມ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງ. ເອົາ ຕອນນີ້ສຳເລັດເດີທຸກຄົນ ເຂົາເຈົ້າກະຊິພັກຜ່ອນກ່ອນ ເພາະວ່າຕະກຸນໝໍ້ກະທຳພິທີໃກ້ຊິແລ້ວແລ້ວພີ່ນ້ອງ ເຫັນບໍ່? ເຮົາກະຊິຂຶ້ນບໍ່ໄດ້ຢູ່ເທິງພີ່ນ້ອງ ເພາະວ່າຕະກຸນໝໍ້ມັນກະສູດອີກປະມານ 10 ປາຍນາທີ ມັນກະຊິແລ້ວເດີທຸກຄົນ. ປະເພນີບ້ານເຮົາຕ້ອງເປັນແບບນີ້ເດີພີ່ນ້ອງ. ເມື່ອຍເນາະ ສາວວົງ ມື້ນີ້ເຈົ້າ. ອັນນີ້ຜັກຫຍັງນ້ອງ? ຜັກຫຍັງ? ຜັກດາງໍ ຜັກດາງໍ. ໂອ້ ຜັກຫອມປ່າ ຜັກຫອມເປ້ບໍ່? ຫອມປ່າກັບສາໂທແຫຼະ. ເອີ ເອົາ ອັນນີ້ນ້ອງກະຊິກິນເນາະ. ອໍ ຕ້ອນຮັບຊາວບ້ານມາມື້ນີ້ພີ່ນ້ອງ ມາຮ່ວມງານເຍົາໃນເຮືອນຂອງສາວວົງເນາະທຸກຄົນ. ເປັນເຊຟແລ້ວເຈົ້າເນາະ. ເອີ ແຕ່ງກິນ ເປັນເດັກເສີບ ເດັກເສີບ. ເອີ ເສີບມືດຽວ ຊ່າງພາບຊື່ ໆ. ໃຊ່ ເຫັນເຈົ້າໄປຊື້ຫຍັງ? ຂີ່ລົດໄປຊື້ ບາງທີໄດ້ຊື້ຫຍັງ? ໄປຊື້ເບຍບໍ່ນ້ອງ? ໂອ້ ເກັ່ງເນາະ ເກັ່ງເນາະ ຈະຂັບລົດເນາະ. ບໍ່ເກັ່ງຂັບແບບນັ້ນ. ເອີ ຜູ້ສາວ ຜູ້ສາວກໍກິນໄດ້ເບິດບໍ່? ມື້ນີ້ບໍ່? ກິນໄດ້ເບິດເນາະ. ຜັກຫອມເປ້ກັບຜັກຫຍັງນັ້ນນະ? ຜັກອີເລີດ ຜັກອີເລີດ ພາສາບ້ານເຈົ້າເດ້? ຢ່າເວົ້າອີ ຜັກນາງເລີດວ່ານັ້ນ. ເຄີຍແລ້ວ. ເອີ ຜັກສະຫຼອດ ຜັກສະຫຼອດ. ໂອ້ ຄ້າຍໆເນາະ. ແມ່ນ. ອໍ ທາງພຸ້ນກໍຜູ້ສາວບໍ່? ທາງນັ້ນບໍ່? ຜູ້ສາວ. ໂອ້ ຂ້ອຍລະຄິດວ່າເອົາຜົວແລ້ວຍັງ ນຸ່ງຊົງຢູ່ເດ້. ໂອ້ ຜູ້ສາວເນາະ ກໍນຸ່ງຊົງເນາະ. ເອີ ເອີ ເອົາ ພີ່ນ້ອງເອີຍ ສາວວົງກະຊິເຮັດກິນ. ແກງຫຍັງນີ້ນະ? ຈະຕົ້ມຫຍັງນີ້? ຕົ້ມງົວ ປາດຸກງົວ. ແມ່ນ. ໂອ້ ໜ້າຊິແຊບຫຼາຍ. ເບິ່ງ ບ່າວແກ້ວ ປາ ຕົ້ມເຄື່ອງໃນ. ກະດູກເຄື່ອງໃນ ໃສ່ເພຍຫຼາຍເນາະ ຈຶ່ງແຊບເນາະ. ໃສ່ຫຼາຍ ແຊບຫຼາຍເດີ. ຕົ້ມຊື່ໆເນາະ ຕົ້ມຊື່ໆ. ດຽວຂຶ້ນໃສ່ລາບໂຕນັ້ນເນາະ. ລາບໃນເຂດນີ້ ຜັກ ລາບ ລາບໜຽວບ້ານເຮົາເອີ້ນ. ສ່ວນຫຼາຍນີ້ເຂົາເຈົ້າມັກກິນລາບໜຽວເດ້ ຊົນນະບົດເດ້. ບາງຄົນກໍແຂ້ວຫຼົ່ນເດ້ ກິນເພຍບໍ່ໄດ້ເດ້ ມັນຍາກ ຫຍ້ຳຍາກ ກໍເລີຍເຂົາເຈົ້າພັບລາບໃຫ້ມັນນຸ່ນໆ. ມັນເປັນລາບຂອງຊົນນະບົດລາວເຮົານິຍົມທີ່ສຸດເລີຍທຸກຄົນ. ໂອ້ ອ້າວ ສາວວົງໄປໃສແລ້ວ? ບໍ່ແມ່ນສາວວົງ ສາວລີໄປໃສແລ້ວ? ສາວລີຫຼິ້ນໂທລະສັບເຮືອນນັ້ນ. ອໍ ກໍຄືນ້ອງເຈົ້າບໍ່ໄດ້ຊ່ອຍເອື້ອຍ ມີແຕ່ເອື້ອຍຢາກຊ່ອຍນ້ອງ. ຄັນໄປຊື້ເບຍກໍຄືເອື້ອຍໄປຊື້ຊ່ອຍ. ອໍ ສະແດງວ່ານ້ອງມື້ນີ້ກໍເສຍເງິນຫຼາຍເຕີບເນາະ ມື້ນີ້ເນາະ ທັງເບຍ ທັງແບ້ ທັງງົວ ທັງໝູ ທັງໄກ່ເດີທຸກຄົນເອີຍ. ເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມົ້ງກອງ. ມື້ນີ້ກໍເປັນມື້ເຮືອນສາວວົງພີ່ນ້ອງ ເອີ້ນສາວໝູ່ບ້ານມາຮ່ວມງານເຍົາ ງານເຍົາຜີກະຈານເດີທຸກຄົນ. ຫຼັງຈາກນ້ອງເຍົາອັນນີ້ແລ້ວກໍຄືອີກຕໍ່ໄປກໍບໍ່ມີແລ້ວເນາະ ສຳເລັດແລ້ວເນາະ. ໂອ້ ມັນເປັນຕາມປະເພນີບ້ານເຮົາ ແບບເຮືອນຊານບ້ານຊ່ອງເຮົາກະພໍໃຊ້ໄດ້ພີ່ນ້ອງເອີຍ ມີເງິນມີຄຳ 10 20 ພັນ ເຮົາຕ້ອງເຮັດເດ້ ເຮົາຕ້ອງເຮັດຕ້ອງແກ່ ມອບໃຫ້ເຈົ້າປ່າເຈົ້າເຂົາ ດິນດອນຕອນຫຍ້າ ລຸ້ນປູ່ຍ່າຕາຍາຍແຕ່ກີ້ຈາກໄປແຕ່ສະໄໝສົງຄາມ ກະໃຫ້ຄຸ້ມຄອງ ໃຫ້ຢູ່ດີມີແຮງເດີທຸກຄົນ ໃຫ້ປອດໄພພີ່ນ້ອງ. ແບບນີ້ລະພີ່ນ້ອງ ປະເພນີບ້ານເຮົາເດີທຸກຄົນ. ອັນນີ້ຈະເປັນຊາວບ້ານເຂົາເຈົ້າກະກຳລັງຊິກຽມ ຊິຍໍພາເຂົ້າໃຫ້ໝູ່ບ້ານເຮົາມາຮ່ວມງານເຍົາໃນເຮືອນສາວວົງເດີທຸກຄົນ. ອັນນີ້ນ້ອງເພິ່ນກໍກຳລັງກຽມຜັກຕ້ອນຮັບຊາວບ້ານ ແລ້ວກໍຊິເຮັດລາບແດ່ພີ່ນ້ອງ ປະເພນີບ້ານເຮົາກໍແບບນີ້ເດີທຸກຄົນ. ແລ້ວລະເນາະ ບັດນີ້ເນາະ. ອ້າວ ລະວັງເດ້ ເກີບຂາດເດ້. ໂອ້ ບັນໄດກໍສູງໆເດ້ພີ່ນ້ອງເອີຍ. ຕອນນີ້ກະໃກ້ຊິແລ້ວເດີທຸກຄົນ ຊາວບ້ານກະຊິພັບລາບ ເຫັນບໍ່ ເພາະວ່າລາບມັນຫຼາຍພີ່ນ້ອງ ຄັນລາບມັນມົນມັນກະຊິຍາກແດ່ ຄັນຊິເຮັດເພຍມັນກະຊິງ່າຍນິດໜຶ່ງພີ່ນ້ອງເອີຍ. ແບບລາບບ້ານເຮົາ ຄັນຖ້າເຮັດເພຍມັນກະບໍ່ພໍເດ້ ຊາວບ້ານມາຫຼາຍ ກໍເລີຍເຮົາກະຕ້ອງພັບລາບມັນມົນ. ອັນນີ້ຄືແຂກມາຈາກບ້ານອື່ນທຸກຄົນ ເຂົາເຈົ້າກະມາຮ່ວມງານເຍົາມື້ນີ້ ກະມາຫຼາຍໆຄົນ ບໍ່ວ່າຈະເປັນພີ່ນ້ອງທາງເໜືອ ທາງໃຕ້ ທາງໄກ ກະມາໝົດພີ່ນ້ອງ ເຫັນບໍ່? ຢູ່ນີ້ບ້ານເຮົາຊົນເຜົ່າມົ້ງກອງ ກໍບໍ່ມີເດ້ພີ່ນ້ອງ. ໂອ້ ສະບາຍດີ. ສະບາຍດີ. ຊື່ວ່າຈັ່ງໃດນ້ອງ? ສະຫວັນ. ສະຫວັນ. ສາວສະຫວັນນະເຂດ. ໂດຍ. ແຕ່ຢູ່ເມືອງນອງເນາະ. ໂດຍ. ອາຍຸຈັກປີແລ້ວເຈົ້າ? 15. 15 ປີ. ອໍ ນ້ອງຍັງເຂົ້າໂຮງຮຽນບໍ່? ບໍ່. ບໍ່ໄດ້ຮຽນແລ້ວ. ອອກໂຮງຮຽນແລ້ວບໍ່? ນ້ອງຮຽນຈົບຫ້ອງໃດ? ປ.5. ໂອ້ ຮຽນຈົບ ປ.5 ອອກເລີຍ. ເປັນຈັ່ງໃດ ຍັງໂສດຍັງຊິງຢູ່ບໍ່? ຍັງໂສດ. ມື້ນີ້ມານ້ອງກັບມາຊ່ອຍວຽກ ຫຼືວ່າຈັ່ງໃດ? ບໍ່. ມາຫຼິ້ນ ກະແລັມ. ອໍ ໄປຂາຍກະແລັມ. ຢູ່ໃສກະແລັມນ້ອງ? ເບິ່ງ. ໂອ້ ນ້ອງຂາຍກະແລັມເດີທຸກຄົນເດີ. ເອົາ ນີ້ລະສາວໂສດພີ່ນ້ອງ ຂາຍກະແລັມ. ກ້ອນໜຶ່ງເທົ່າໃດນ້ອງ? ກ້ອນໜຶ່ງເທົ່າໃດ? 2000. 2000. ເອົາໃຫ້ອ້າຍສອງກ້ອນນີ້ເດີ ອ້າຍຊື້ຊ່ອຍເຈົ້າ ເອົາໄໝ? ໂອ້ ດີພໍສາວສວຍພີ່ນ້ອງ ເພິ່ນໄປຂາຍກະແລັມເດີທຸກຄົນ. ນີ້ສາວສະຫວັນຄົນງາມເດີທຸກຄົນ ສາວສະຫວັນນະເຂດ ແຕ່ຢູ່ເມືອງນອງເດີ. ເອົາ ຊື້ຊ່ອຍນ້ອງກ່ອນ. ເອົາ ຂອບໃຈ. ໂດຍ. 5000 ກີບ ບໍ່ຕ້ອງທອນເລີຍ. ເຫັນຜູ້ສາວງາມບໍ່ຕ້ອງທອນເລີຍເດີ. ໂດຍ. ເຮັງໆ ປັງໆ ເດີ. ໂດຍ. ຂາຍໃຫ້ມັນໆ. ນ້ອງເຄີຍຂາຍກະແລັມເລີຍບໍ່? ຫາເງິນຫາຄຳແບບນີ້ຕະຫຼອດເລີຍບໍ່? ບໍ່ ຄັ້ງແລກ. ຄັ້ງແລກເລີຍ. ເປັນຈັ່ງໃດມື້ນີ້ ຂາຍດີຢູ່ບໍ່? ຂາຍດີ. ຂາຍດີຢູ່ເນາະ. ໂອກາດໜ້າມີເວລາວ່າງ ອ້າຍກໍມາຢ້ຽມມາຢາມໄດ້ບໍ່ນ້ອງ? ໄດ້ບໍ່? ໄດ້ເນາະ ເຮືອນເຈົ້າເນາະ. ບາຍບາຍ FC ນີ້ເດີ. ບາຍບາຍ. ເອົາ ຕອນນີ້ເຮົາກະມາຢ້ຽມມາຢາມເຮືອນຊານບ້ານຊ່ອງ ສອງອ້າຍນ້ອງເດີທຸກຄົນ. ເພິ່ນກະຍໍພາເຂົ້າໃຫ້ກິນ. ປະເພນີບ້ານເຮົາ ມື້ນີ້ກະມາທັງຊາວໝູ່ບ້ານ ມາກິນຄວາມສາມັກຄີເດີທຸກຄົນ. ເອົາ ມາ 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 ມີລາບແຊບໆເດີທຸກຄົນເດີ. ນີ້ສາວສວຍກະຊິຍໍພາເຂົ້າໃຫ້ກິນພີ່ນ້ອງ ເປັນຕາມປະເພນີບ້ານເຮົາເດີພີ່ນ້ອງ. ມາ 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 ເຂົ້າ ເຂົ້າ ເຂົ້າ. ມາຊອກວົງ. ນີ້ກິນຄວາມສາມັກຄີພີ່ນ້ອງ. ຊາວບ້ານເຮົາກະຫຼາຍໆຄົນກິນຄວາມສາມັກຄີ ບາງຄົນກໍກິນຢູ່ເຮືອນນະ ເຮົາກິນຢູ່ຕະຫຼາງ. ສາວວົງ ສາວລີ ເອີ້ນ FC ກິນເຂົ້ານຳກັນເດີ. ເຂົ້ານຳກັນເດີ. ນີ້ເຫັນບໍ່? ສອງອ້າຍນ້ອງສວຍໜ້າຮັກໃຈດີ ນິໄສງາມພີ່ນ້ອງ. ມາ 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 ມາທຸກຄົນ ກິນນຳກັນເດີທຸກຄົນ. ນີ້ປະເພນີບ້ານເຮົາແບບນີ້ແຫຼະຄົນ ກິນທັງສາມໝູ່ບ້ານໄດ້ ແບບງານເຍົາປະເພນີບ້ານເຮົາ ທີ 12 ຂອງ 4 ຊົນເຜົ່າມົ້ງກອງ. ຄືວ່າບໍ່ມີຍ່ອຍຕົວນີ້ ວ່າຄືວ່າເຮົາກິນເຂົ້າປ່າ ກິນເຂົ້າປ່າລົດ ຈະໄດ້ແຕ່ບ່ວງເລີຍ. ວ່າທຳມະດາຜູ້ຢູ່ເຮືອນເຮົາໄດ້ກິນນີ້ ຈະໄດ້ແຕ່ບ່ວງ. ເອົາ ທຸກຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ຕອນນີ້ເຂົາເຈົ້າກະມາກຽມເຄື່ອງສຽງມາຟ້ອນລຳວົງພີ່ນ້ອງ ເພາະວ່າມື້ນີ້ກະເຂົາເຈົ້າເຮັດງານເຍົາກະສຳເລັດໄປດ້ວຍດີທຸກຄົນເອີຍ. ເຮົາກະຊິກັບບ້ານແລ້ວທຸກຄົນ. ບັນຍາກາດໝູ່ບ້ານເຮົາຕອນເຊົ້າໆກະປະມານຊ່ຳນີ້ແຫຼະທຸກຄົນ. ມື້ນີ້ບອມຕາກະຊິປິດກ່ອນຄລິບນີ້ພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປເດີທຸກຄົນເອີຍ. ເພາະວ່າປະເພນີບ້ານເຮົາງານເຍົາຜີກະຈານກະປະມານຊ່ຳນີ້ທຸກຄົນເອີຍ. ຕອນນີ້ຊາວບ້ານກະຊິກຽມເຄື່ອງສຽງກັບຊິຟ້ອນລຳວົງ. ເອົາ ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າສະບາຍດີເດີ ບາຍບາຍ.